ໃນໂອກາດແຂວງອຸດົມໄຊ ຈັດງານໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຈຶ່ງໄດ້ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂຶ້ນຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 22 ມີນາ 2025 ໃຫ້ກຽດມອບໂດຍທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ພະແນກການ, ສອງກອງບັນຊາການ, ອະດີດການນຳຂອງແຂວງ, ອົງການຈັດຕັ້ງສັງຄົມ, ຕາງໜ້າຊັ້ນຄົນ, ນັກຮຽນຮູ້, ນັກສຶກສາປັນຍາຊົນເຂົ້າຮ່ວມ. ໃນພິທີ, ທ່ານ ໂອທິບ ຟອງປະດິດ ຮອງຫົວໜ້າຄະນະຈັດຕັ້ງແຂວງອຸດົມໄຊ ໄດ້ລາຍງານຜົນການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນທົ່ວແຂວງ. ໃນປີ 2024 ທົ່ວແຂວງມີໜ່ວຍພັກທັງໝົດ 975 ໜ່ວຍພັກ. ໜ່ວຍພັກທີ່ໄດ້ສ້າງແຜນການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 887 ໜ່ວຍພັກ, ເທົ່າກັບ 90.97 ສ່ວນຮ້ອຍ. ຜ່ານການຄົ້ນຄວ້າປະເມີນທຽບໃສ່ມາດຖານເງື່ອນໄຂ, ສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໄດ້ທັງໝົດ 789 ໜ່ວຍພັກ, ເທົ່າກັບ 88.95 ສ່ວນຮ້ອຍ ຂອງຈຳນວນໜ່ວຍພັກທັງໝົດທົ່ວແຂວງ. ໃນນີ້, ໜ່ວຍພັກສຳນັກງານຫ້ອງການ 443 ໜ່ວຍ ແລະ ໜ່ວຍພັກບ້ານ 346 ໜ່ວຍພັກ. ການປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແມ່ນເພື່ອຍົກສູງຄຸນນະພາບຂອງສະມາຊິກພັກ ແລະ ການຈັດຕັ້ງພັກ, ເຮັດໃຫ້ໜ່ວຍພັກມີຄວາມປອດໃສທາງດ້ານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາອັນຖືກຕ້ອງ. ສະນັ້ນ, ໜ່ວຍພັກແມ່ນມີບົດບາດສຳຄັນຕໍ່ວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເນື່ອງຈາກວ່າໜ່ວຍພັກເປັນຜູ້ເຮັດໜ້າທີ່ໃນການນຳພາຊີ້ນຳໂດຍກົງ ໃນການປະຕິບັດພາລະບົດບາດເປັນເສນາທິການໃຫ້ແກ່ຄະນະພັກໃນການຜັນຂະຫຍາຍບັນດາມະຕິຄຳສັ່ງ, ແນວທາງນະໂຍບາຍ, ລະບຽບກົດໝາຍຕ່າງໆ ໃຫ້ປາກົດຜົນເປັນຈິງ. ການປັບປຸງວຽກງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແມ່ນມີຄວາມຈຳເປັນຢ່າງຍິ່ງ, ເພາະວ່າຖ້າບັນດາໜ່ວຍພັກມີຄວາມເຂັ້ມແຂງ, ການເຮັດວຽກເປັນເສນາທິການໃຫ້ແກ່ຄະນະພັກກໍມີຄວາມເຂັ້ມແຂງ, ການຈັດຕັ້ງພັກກໍເຂັ້ມແຂງ. ກົງກັນຂ້າມ, ຖ້າບັນດາໜ່ວຍພັກບໍ່ເຂັ້ມແຂງ, ຈະເຮັດໃຫ້ການຈັດຕັ້ງຢູ່ບ່ອນນັ້ນບໍ່ມີຄວາມເຂັ້ມແຂງ, ກ້າວໄປເຖິງຜົນກະທົບຕໍ່ການຄົງຕົວ ແລະ ການຂະຫຍາຍຕົວຂອງອົງການດັ່ງກ່າວ. ຢາກເຮັດບັນດາໜ້າວຽກດັ່ງກ່າວນັ້ນ ຕ້ອງໄດ້ເພີ່ມທະວີປັບປຸງຄື ເພີ່ມທະວີການເຮັດວຽກການເມືອງ, ແນວຄິດພາຍໃນໜ່ວຍພັກໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ມີຄວາມເຂັ້ມແຂງ, ເພີ່ມທະວີປັບປຸງແບບແຜນນຳພາໃຫ້ມີຄວາມສະຫງົບ, ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີ, ຄວາມເປັນປຶກແຜ່ນແໜ້ນໜາພາຍໃນໜ່ວຍພັກ, ບົນພື້ນຖານແນວທາງນະໂຍບາຍຂອງພັກ, ຕ້ອງມີການຕິດຕາມກວດກາຢ່າງເປັນລະບົບ ແລະ ເຮັດຢ່າງເປັນປົກກະຕິ.